ສະບາຍດີພີ່ນ້ອງປ້ອງປາຍ ມາພົບກັນເທື່ອໜຶ່ງ. ໂອ້ ໂອ້ ກິນຫຍັງເດ້ພຸ້ນນະ? ກິນຫຍັງ? ຫຶ? ອ້າວ ໂອ້ຍ ອີໄລອີເດ ໄລໜໍ່ ຮູ້ບໍ່ວ່າອີໄລມາຢູ່ໃສ? ອີໄລ ຢູ່ຫ້ອງນ້ຳ ຢູ່ເທິງເຮືອນຫວາ? ຈັ່ງວ່າເຂົາວ່າ ໄລ ໂອ້ຍ ຫາເຮົາບໍ່ໄດ້ຈັກວ່າເພິ່ນມາເດນີ້ເວີຍ. ໂອ້ຍ ເຂົາເຫັນແຕ່ເຮົາໃສ່ລ້ອ ບອກວ່າເພິ່ນມາ ນະ ເອີ ຈຳໄດ້ເຮີ້ຍ. ໂອ້ຍ ຈຳສຽງມັນໄດ້ຢູ່ແລ້ວ ສຽງມັນແຫບໆ. ເຮີ້ຍ ໄລຜົວນີ້ຄົນໄທຫຼືຄົນລາວ? ໄທ. ຄົນໄທບໍ່? ຟັງແຕ່ປາກທີ່ກໍຊິອີສານ. ເຂດໃດ? ຢູ່ເຂດໃດ? ໄທແທ້ບໍ່ລະ ໄທອີສານເດ້? ໄທອີສານ. ຢູ່ຈັງຫວັດອີ່ຫຍັງ? ອຸດອນ. ອຳເພີອີ່ຫຍັງ? ອຳເພີເພັນ. ອໍ ຈັກຢູ່ບໍ່ເຈົ້າ? ໂອ້ ຈັກແທ້ ຂ້ອຍຢູ່ 28 ປີ ໄປກັບໄລ ຂ້ອຍໄປກ່ອນໝໍມັງ ໄປ ຂ້ອຍໄປ 30. ໄປ ເອີ ມັນກຳລັງປ່ຽນເຄື່ອງ ປ່ຽນຜ້າປ່ຽນແພຢູ່. ມັນມາຢູ່ບໍ່ອີຫຍັງ? ມັນໃຫຍ່ເປັນສາວແລ້ວໂວ້ຍ ມັນບໍ່ເປັນສາວຕົວເລີໄດ້ບໍ່? ຂ້ອຍໄປແຕ່ເຮືອນຫຼັງເກົ່າພຸ້ນເລີຍ ເຮືອນຫຼັງເກົ່າ. ຕົວນີ້ນະ. ເອົ້າ ໄປ ພ.ສ. ໄທມັນ ໄປຢູ່ໄທ 2529 29 ຫາ 30 ນີ້. ໄປແຕ່ເປັນບ່າວນ້ອຍພຸ້ນ. ໂອ້ຍ ຫ້ວຍ ບ່າວແວ້ງພຸ້ນເດ້. ຂ້ອຍມາ 2557 ຂ້ອຍມາຢູ່ບ້ານ ອັນນີ້ 2557 ນີ້ແຫຼະ. ມາໄດ້ 2 ປີ. ຫຶ? ອອກມາໄດ້ 10 ກວ່າປີແລ້ວ. ປະມານ 10 ນີ້ ປີທີ 10 ປີນີ້ ນີ້ປີນີ້ 10 ພໍ່ລູກ 10 ກຳລັງ 9 ຂວບປາຍເດ້. ເອົາເມຍກໍໄດ້ 4-5 ປີເນາະ. ໂອ້ຍ 10 ເລີຍໝໍ. ມາເຮັດທາງອັນນີ້ ຈະວ່າຂ້ອຍຍ່າງມານີ້ ຂ້ອຍວ່າ ເດ້ ຄືແປກໆ ຂ້ອຍຖາມເຂົາ ໄອ້ບ່າວໄພ. ເອີ ຂ້ອຍຕອນຢູ່ຕອນນັ້ນ ເຮືອນຫຼັງກໍ ບ່ອນນີ້ມັນເປັນເຮືອນໃຜວະ? ເຮືອນເກົ່າຂອງອັນນີ້ ອູ່ຫຍັງນະ? ຂອງອີເປ້ຍເນາະ. ເອີ ເຮືອນອຸດອນ. ເຮືອນອຸດອນເກົ່າ ອູກີມາຢູ່ເຮືອນຫຼັງນີ້ ອຸດອນເກົ່າ ທີ່ວ່າຕອນນັ້ນວ່າຜູ້ສຸດທ້າຍລາວຊິເສຍອີ່ຫຍັງ ອີບູເນາະ ລາວກໍຍ້າຍໄປຢູ່ຫັ້ນແມ່ນບໍ່? ເອີ ຫຼັງເກົ່າ. ຍ້າຍໄປຢູ່ພຸ້ນອີກເນາະ. ສະບູລາວຕາຍແຕ່ກີ້ເນາະ. ເອີ ສະບູລາວຕາຍ. ສະບູແລ້ວກໍຊາວບາງ. ເອີ ຈັກຄົນ ສາມບໍ່ທີ່ຕາຍຕອນນັ້ນເນາະ? ສອງ. ສອງບໍ່? ຕາຍຢູ່ນີ້. ເຈົ້າມາສອງຄົນຜົວເມຍບໍ່? ຕົກລົງມາຫຍັງ ບໍ່ໄດ້ປີໃໝ່ບໍ່ໄດ້ຈັ່ງໃດ? ຂ້ອຍມາເຮັດອັນນີ້ ວຽກເຮັດງານ ຂ້ອຍກໍມາຖ່າຍບັດປະຊາຊົນນຳ. ມາເທທາງຊ່ອຍເພິ່ນ. ອໍ ໂອ້ ໄດ້ເຫັນພໍ່ບ້ານຜູ້ໃສເວົ້າຢູ່ດອກວ່າ ມີເຖົ້າແກ່ມາຈາກເມືອງໄທວ່າຊັ້ນ ເຖົ້າແກ່ໃຈດີເພິ່ນວ່າ ມາອຸດໜູນເພິ່ນວ່າ. ບໍ່ເຫັນໄປອຸດໜູນກູແດ່ມື້ນີ້ ກິນນ້ຳຂວດໜຶ່ງກໍຍັງດີໄດ໋. ກູບໍ່ໄດ້ຈັກຫຍັງ ກູຍ່າງມາຊື່ໆ ໃຫ້ແພງເລີຍ. ມື້ຍາໄປຊື້ ອຸດໜູນເຫຼົ້າເພິ່ນເດ້ 50 ພັນ ມື້ຍານີ້ ໄປຊື້ເຫຼົ້າກິນວ່າຊັ້ນ. ເຈົ້າຫະ? ເອີ ໃຫ້ນຳບໍ່ທຸກຊຽນ. ເວີຍ ທີ່ຊິຊື້ນ້ຳບອກນ້ຳບານຕິ? ເອົາ ກໍ ເອີ ແລ້ວແຕ່ໄປຊື້ຫຍັງກໍແລ້ວແຕ່ເດ້. ຂ້ອຍຈົນບໍ່ຈັກ ຂ້ອຍເຫັນເພິ່ນໄປຢືນຢູ່ ຈະນວນແຕ່ເຫຼົ້າເຮົາຕິ. ເຮັດວຽກຢູ່ໃສ ຢູ່ກຸງເທບ? ແຖວຮົ່ມເກົ້າ. ໂອ້ ຢູ່ແຖວຮົ່ມເກົ້າເນາະ. ເຮັດວຽກອີ່ຫຍັງນີ້ ວຽກ? ແມ່ບ້ານ ເປັນແມ່ບ້ານ. ມັນກໍດີນະ ງານບໍ່ທຸກເລີຍ. ຢູ່ບ້ານໃນໂຮງຮຽນ. ອໍ ກໍບໍ່ທຸກດອກ ເພາະວ່າງານມັນເປັນງານໜ້າດຽວ ໝາຍເຖິງວ່າ ຈັ່ງໃດເຮັດເບິດທຸກຢ່າງ. ຫ້ວຍ ບໍ່ໄດ້ເຮັດ ເອົາ ກະຢ່າມັນໜາ ເພາະງານມັນ ເຮົາບໍ່ໄດ້ຕາກແດດຕົວະ. ຟັງສຽງນກໂຂງເຂົາເວົ້າຫຍັງໃຫ້ເຂົາມາ. ລູກເຕົ້າກໍຢູ່ພຸ້ນເບິດ. ກໍເຕັມຢູ່ນຳຢູ່ກັນຢູ່ພຸ້ນແຫຼະ ເຮືອນກໍເຕັມ. ບໍ່ ອັນຜູ້ໃຫຍ່ ຜູ້ໃຫຍ່ເຂົາກໍຢູ່ກຸງເທບ. ທີ່ໄປທີ່ບັກອ້ວນຕາຍ ຫຼືບໍ່ ທີ່ມັນກໍໄປສອງພີ່ນ້ອງ. ອັນນັ້ນຕະປອນຕະບອນ. ໃຊ້ບັກອ້ວນລຳບໍ່? ບັກອ້ວນອ້າຍມັນລະວ່ານີ້. ອໍ ບັກຜູ້ບໍ່ເຫັນຈອດເລີຍ ຈັກຕາຍຈັກຍັງ. ບໍ່ເຫັນຈັກເທື່ອ. ມື້ກໍມີເຟສມີລາຍຢູ່ ກໍສ່ອງກັນບໍ່ເຫັນເນາະ. ຖ້າບໍ່ລົງຊື່ຈິງ ຫຼືວ່າຫຍັງຈິງ ມັນກໍຍາກ ເວົ້າຕົວະ. ບໍ່ ບາງເທື່ອໝູ່ເຮັດ ຢ່າງເຊັ່ນວ່າຢູ່ໃນຕາມເກາະຕາມດອນກໍບໍ່ມີຄືກັນ ແຖວພູເກັດແຖວນີ້ນະ ແຖວກະບີ ແຖວນັ້ນ. ແຖວໃດມັນກໍມີຫັ້ນແຫຼະໝູ່ເອີຍ ມັນກໍ ເອົ້າ ຖ້າເກີດວ່າບໍ່ເຫຼັ້ນຫັ້ນນະເຮີ້ຍ ແມ່ນຫັ້ນແຫຼະ ຢູ່ໃນຕາມປ່າຕາມດົງນະ ບໍ່ເຫຼັ້ນຂຶ້ນ ເຈົ້າກໍບໍ່ສົນໃຈ ບໍ່ສົນແລ້ວ ເພາະວ່າມັນເປັນແບບວ່າ ໜຶ່ງກໍອາຍຸຫຼາຍແດ່ ຂີ້ຄ້ານບົນ ຄົນບໍ່ລຳໄລ ບໍ່ ເຮົານີ້ຈະຕາຍຈະຍັງໄປຊິຊະ. ກໍແມ່ນ ແຕ່ກີ້ລາວກໍຢູ່ສຸລິນ ແຕ່ຂ້ອຍກໍຍັງບໍ່ເຫຼັ້ນເນາະ ແມ່ນບໍ່ ອັນນັ້ນແຫຼະ ຖ້າບໍ່ເຫຼັ້ນກໍບໍ່ຮູ້ແຫຼະ ຖ້າເຫຼັ້ນກໍຮູ້ເນາະ ມີຢູ່ ແຕ່ວ່າຂ້ອຍບໍ່ເຫຼັ້ນ ຄົນບໍ່ມັກບໍ່ຕີ ບໍ່ເຄື່ອນໄຫວເດ້ຂ້ອຍ. ເຫັນກໍບໍ່ອີ່ຫຼີດອກ ກໍຈຳໜ້າບໍ່ໄດ້ດອກ ແມ່ນບໍ່? ເຫັນແລ້ວກໍບໍ່ໄດ້ຂໍເປັນເພື່ອນກັນ ເຮົາກໍບໍ່ຈັກ ກໍບໍ່ຈັກ ໂທຍັງບໍ່ໄດ້ນະ ມັນຄືຕັ້ງໂຕະເດ້. ມາຈັກມື້ນີ້ລະ? ຫຼັງສົງການບໍ່ ຊິເມືອໄດ້? ເມືອມື້ອື່ນ. ໂອ້ ດີ ເກືອບກູວ່າບໍ່ທັນຫາ ຢູ່ວ່າມາຫຼິ້ນສົງການບໍ່? ໂອ້ ຂ້າລູກນີ້ນະ ເຫັນຢູ່ເຂົາລົງເຟສ ກິນບໍ່ໄດ້ເລີຍນະ ເລື່ອງເຫຼົ້າຢານີ້ກິນໄດ້ສ່ຳນັ້ນ ຈອກສອງຈອກເທົ່ານັ້ນ ເຫັນບໍ່ໄດ້ກິນໝູ່ ກິນເທົ່ານັ້ນກໍນີ້ເພັນ ບາງຢາມາຜູ້ສາວ ໃຜ? ສາວຄຳມາວ່າ ຄົນມາຖາມແດ່ ເພິ່ນນະຢູ່ຈຸນັ້ນ ຈະມາເຮັດຈຸນີ້. ອໍ ຢ້ານວ່າລາຄາວຽກຂອງອ້າຍຍັງ ຢ້ານບໍ່ໄດ້ດອກ ຢ້ານມື້ອື່ນມື້ຮື ຢ້ານຄາ ອັນວ່າຢ້ານບໍ່ໄດ້ເຮັດ ຢ້ານເຈົ້າບໍ່ແລ້ວ ເຂົາເຈົ້າຊິເຮັດຢູ່ນີ້ນີ້ ໝູ່ວ່າຕອນນັ້ນມັນຄົນໜ້ອຍ ມັນໝູ່ແຕ່ງຈະໄປເຮັດຢູ່ນີ້ ກໍຕ້ອງໃຫ້ເພິ່ນເມືອຊະ. ກໍແມ່ນແຫຼະ ດີລະ ຢ້ານຈະເຮັດສອງເທື່ອ. ຄຳແອນ ຄຳແອນ ຜົວລາວຕາຍ. ຈະບໍ່ຮູ້ຈັກ ໃຜ? ຄຳ ກະຈັກ ແຕ່ວ່າເຮີ້ຍ ຢູ່ບາງອັນນັ້ນ ເພິ່ນຢູ່ອັນ ບາງກະປິ ແມ່ນ ມິນບູລີ. ລາວວ່າເຄີຍເຫັນເຈົ້າພາລູກມາອີ່ຫຍັງນະ ພາລູກມາອີ່ຫຍັງ ໄປຕະຫຼາດ ໄປຕະຫຼາດ ໄປຫຼິ້ນ ຊື້ຂອງຊື້ຫຍັງ. ຮົ່ມເກົ້າ ຕອນນີ້ຢູ່ຮົ່ມເກົ້າຫວາ ຢູ່ໃສ? ມັນໄກກັນຢູ່ເດ້. ແມ່ນ ນັ່ງລົດສອງແຖວໄປ. ແມ່ນ ໄປຈັກກັນເດ້ ຕອນຜົວລາວຕາຍກັນເດ້ເນາະ. ປກຕິເຂົາບໍ່ຈັກເພິ່ນຫັ້ນເດ້ ຕາຍເພາະໂຄວິດດອກ. ເພິ່ນໄປຕະຫຼາດນະ ເພິ່ນຂາຍອັນນັ້ນ ຂາຍເຝີບໍ່ ຂາຍຫຍັງ. ຂາຍເຝີ ຂາຍອາຫານຕາມສັ່ງບໍ່. ໂອ້ຍ ຂ້ອຍບໍ່ຮູ້ຈັກລາວດອກ ຂ້ອຍມາຢູ່ບ້ານນີ້ ຮູ້ຈັກນຳບັກຂວານເວົ້ານີ້ແຫຼະ. ໂອ້ຍ ເຂົາໄປຕັ້ງແຕ່ລາວບໍ່ທັນຕາຍພຸ້ນ ເຂົາກໍໄປກັນເບິດເດ້. ແມ່ນແຫຼະ ຕາຍຢູ່ພຸ້ນບໍ່? ຕາຍຢູ່ພຸ້ນ ຕາຍຢູ່ພຸ້ນ. ກໍຊ່ວງນັ້ນອີ່ແມ່ຢູ່ນະ ເອົາກະດູກມາແອຄາມາ ອີ່ແມ່ກໍເສຍແລ້ວຮັບກັນ. ໂຄວິດບໍ່? ຫຼັງໂຄວິດນະ. ກໍອູປູອັນນີ້ກໍຊ່ວງເດືອນດຽວປີດຽວກັບບັກໄອ້ຄຳ. ຄົນເຮົາມັນເຖິງຂາດ ບັດນີ້ໝູ່ງ່ວນກໍຮັບກັນກັບບັກແມວ ຄົນລະເດືອນ ບັກແມວອີ່ຕ່ອຍກໍຕາຍມາປົກກະຕິຄືກັນ. ເອີຍ ວ່າບໍ່ເປັນອີກເດີ. ໄປ ກໍນອນຕາຍຄືກັນ. ເອົາ ແລ້ວເຈົ້າເຮັດວຽກຫຍັງຊັ້ນຢູ່ພຸ້ນນະ? ຂັບລົດ. ໂອ້ຍ ກໍດີແລ້ວ ຂັບລົດມັນກໍມ່ວນ ມັນເຢັນດີ. ອີຫຍັງໄດ້ ບໍ່ແມ່ນນຳມາເທື່ອໜຶ່ງ. ມາຕອນນັ້ນກໍພໍຢູ່ ພໍຕາບໍ່ຕອນນັ້ນ ຄືກັນບໍ່? ອັນນັ້ນຈະວ່າບໍ່ ຢາກຂາຍກັນເດ້ ຢາກຂາຍເດ້ເພິ່ນນີ້. ຫຸ່ນໃຫຍ່ໆຄືກັນບໍ່? ເຈົ້າປາຕອນນັ້ນກໍເຈົ້າກໍມາເອົາໂຕນີ້ ເຈົ້າວ່າກໍວ່າປະ ຄືຈັ່ງຊິຄຸ້ນໆກັບປານນັ້ນວ່າ ມາຫາເຈົ້າແພງແລ້ວວ່າງຽບຢູ່ຕອນນັ້ນ. ຂ້ອຍອັນນັ້ນກໍແບບສະຫຼົບແລ້ວ ເຮີ້ຍ ກິນມື້ຄືນນີ້ ມັນກໍຈະໄປຈາກນີ້ໄປນອນ ກິນກັບເຈົ້າ ເຈົ້າມານີ້ ເຈົ້າ ຊິຈັກແດ່ ເຮັດຈະຢູ່ນາ ໃນເຈົ້າວ່າກໍມອງເຈົ້າ. ຢູ່ພຸ້ນມັນກໍໄຄແດ່ແຫຼະ ເງິນຄຳກັບແກ້ວມັນບໍ່ຄືບ້ານເຮົາ. ໜ້ອຍໄປກວ່າເຮົາ ເນາະ ຄັບ ເງິນສ່ຳພັນໜຶ່ງກໍເຂົ້າຕະຫຼາດຍັງແບບຂຶ້ນຫົກເຈັດແສນໄປຕະ ຮະ ຂອງໄດ້ພັນໜຶ່ງ ເທົ່ານັ້ນແຫຼະ ບໍ່ໄດ້ຫຍັງ ແມ່ນ ເຊື່ອຢູ່ດອກ. ຄືດຽວນີ້ນະ ມັນຊິແລ່ນກັນຈົນຍາກ ແມ່ນ ໃຜກໍປຶກສາວ່ານາຊິເຮັດດີບໍ່ ນາປີ ໃຜກໍຍັງວ່າ ມັນຊິບໍ່ນັ້ນບໍ່ ເຮີ້ຍ ເຮັດຍາມເຮັດນາ ເນາະ ເຖິງຕອນນັ້ນເນາະ ກໍແມ່ນ. ມາຫຍັງ ມາລົດໄຟບໍ່ ຫຼືວ່າລົດທົວ? ເອົາລົດທົວ ກຸງເທບ ປາກເຊ. ໂອ້ ຄະແນນມັນງ່າຍເນາະ ຕອນນີ້ບໍ່ຄືເມື່ອກ່ອນ. ໂອ້ຍ ຖ້າເຮົາບໍ່ມີລູກ ເຮົາກໍຊິໄປຄືກັນແຫຼະ. 9 ປີ ມີລູກມັນກໍບໍ່ໄດ້ໄປດອກ ເຮັດທຸລະກິດນີ້ມາ. ຜູ້ຍິງ ຜູ້ຊາຍ ສອງຄົນ ຜູ້ດຽວ ຜູ້ໜຶ່ງຢູ່ສະຫວັນ ຜູ້ໜຶ່ງໃຫຍ່ແລ້ວ 16 17 ປີແລ້ວ ເມຍເກົ່າພຸ້ນ. ໂອ້ຍ ເຈົ້າເມຍໃໝ່ ຜູ້ລາວເສຍນີ້ ເມຍໃໝ່ເດ້. ເອົາອີກແລ້ວ ສະໂອນີ້ເດ້ ແພດສຸກດາເດ້. ໂອ້ ສາວສຸກດາ. ເອີ ຫັ້ນແຫຼະ. ສາວສຸກດາລາວກໍແກ່ແລ້ວ. ແກ່ກວ່າເຈົ້າ. ເອີ ແກ່ກວ່າຂ້ອຍອີກ. ນີ້ກໍໄດ້ລະ 50 ເນາະ ໂຕເນາະ 50 51 ນີ້ກໍ 52 ນີ້ ເອີ ພັນພວກອີພັນພວກເຂົາກໍໃສ່ ນີ້ມັນກໍແມ່ນແຫຼະ ເພາະວ່າເຮົາລຸ້ນມາວັນນີ້ 50 ນີ້ກໍຍັງ 50 ເອົາມາອອກ ລຸ້ນລຸງຕູ້ເນາະ. ແໝ ລຸງຕູ້ລາວກໍເກີນຂ້ອຍປີໜຶ່ງ ທ້າຍຫົວປີ ໝູ່ດຽວກັນ. ຕູ້ໃສ່ຕູ້ສະພັນຈັ່ງຊີ້. ແຕ່ ໂອ້ ເຈົ້າເພຍກໍແກ່ກວ່າຂ້ອຍ ເຈົ້າເພຍ. ເອີ ເຈົ້າເພຍແກ່ ກວ່າ ເຈົ້າເພຍກໍສ່ຳເອື້ອຍ ສ່ຳສະປູນ ເພາະວ່າມັນ ລາວປີລະລຸ ຄືວ່າມັນບໍ່ໄດ້ຄຸ້ມບໍ່ດີ ແຕ່ຂ້ອຍກໍເອົາຜູ້ເໝືອນກັນຜູ້ໜຶ່ງ ກັນນ້ອງສາວກໍເອົາຜູ້ ແຕ່ໄປຫົວທີບເທື່ອກັບມາຢູ່ບ້ານ. ໄປຫົວທີບຫົວແດນແລ້ວກັບມາຢູ່ບ້ານເກົ່າ. ໄປໃສບໍ່ລອດ. ຈັກແຫຼະວ່າບໍ່ເປັນຫຍັງ ມັນຕາມດວງຊະຕານີ້ ແລ້ວກໍຊິ ນີ້ວັນເກີດບໍ່ໄດ້ດອກເນາະ. ໂອ້ຍ ຄັ້ງແລກວ່າຊິບໍ່ມາ ວ່າຊິຢູ່ກຸງເທບເລີຍນະ. ບໍ່ ຖ້າເກີດວ່າເມຍຜູ້ນັ້ນ ຖ້າບໍ່ເລີກກັນກະບໍ່ໄດ້ມາແລ້ວ. ຈະເອົາບ້ານໃດຈະເອົາ ບ້ານຍາງໂພສີ ຢູ່ສະຫວັນນະເຂດ ເມືອງໄກສອນ ພົມວິຫານ. ແລ້ວກໍໄປໄທນຳກັນ ບໍ່? ບໍ່ ໄປພໍ້ກັນຢູ່ພຸ້ນ. ຜູ້ນັ້ນຢູ່ 18 ປີພຸ້ນໃດ໋. ຢູ່ນຳກັນ. ເອີ ມັນເວົ້າກັນບໍ່ເຂົ້າໃຈ. ບໍ່ຢາກປະຫຼອກ ກໍຢາກໄດ້ແຫຼະ ແຕ່ວ່າໝູ່ ບໍ່ແມ່ນວ່າ ມັນກໍແມ່ນ ມັນກໍເບິດແນ່ນກັນອີກຢ່າງ ຄ້າຍໆວ່າໃຫ້ຂ້ອຍເຮັດງານຢູ່ກຸງເທບ ໃຫ້ເມຍມາຢູ່ບ້ານ ເມຍລັກເອົາຜົວກ່ອນ. ເອົາກໍເອົາໄປ ຢ່າມັນເບິດເວນເບິດກຳ ກໍໄດ້ມາບ້ານ ກໍມາພໍ້ລາວນີ້ແຫຼະ. ຢູ່ໃນໂຕທັງຫາງທັງໝາຍແຫຼະ ເອົາເປັນແຫຼະ. ໂອ້ ແລ້ວກໍມາຕາຍເຫລອ? ລູກກໍໄປລູກລາວເຫລອ? ໂອ້ ມື້ອື່ນກໍເມືອເນາະ. ເຮັດທຸນ ຂຶ້ນລົດໃສ? ຂຶ້ນປາກເຊນີ້ບໍ່? ລົດຖ້ຽວມື້ອື່ນ ແລ້ວກໍຊິຂີ່ລົດໄປ ລົດຖ້ຽວໃຜ ຂອງພໍ່ຄຳບໍ່? ໄດ້ລູກຈັກຄົນ? ຜູ້ດຽວແຫຼະ ໃຫຍ່ແລ້ວ ລູກຂ້ອຍກໍໄດ້ ອັນ 24 25 ປີ. ມັນກໍແມ່ນນະ. ໂອ້ຍ ລູກຂ້ອຍ ຖ້າເກີດວ່າເອົາເລີຍ ມີເລີຍ ກໍ ໂອ້ ມັນກໍ 20 ປາຍເດ້ ລູກເພິ່ນ 15 16 ເພາະວ່າ ນີ້ແຫຼະ ສອນນຳມັນ ຕົວທ່ານໄກສອນນີ້ແຫຼະ ຕົວເງິນນີ້ແຫຼະ ຢາກມີກ່ອນຂ້ອຍມີວ່າຊະ ມີມາແລ້ວກໍບໍ່ເຫັນໄດ້ຢູ່ນຳກັນ. ຊຸມື້ຢ່າໄປຍຶດຕິດ ບໍ່ແມ່ນລູກໃຜເມຍໃຜດອກ ຢູ່ນຳກັນ ບໍ່ຮູ້ວ່າໃຜຊິຕາຍກ່ອນຕາຍລຸນ. ເຟສ ຊື່ເຟສອີ່ຫຍັງ? ເຟສເຈົ້າ ເຟສກໍຊື່ ມີແຕ່ຊື່ພາສາໄທ ບໍ່? ເອີ ຂອງຂ້ອຍຂຶ້ນພາສາໄທຄືກັນ ບໍ່ໄດ້ຕັ້ງພາສາລາວ. ຊື່ຫຍັງ? ຊື່ເລນລະ ເລນ ເລ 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 ເອ ລໍເລເນາະ. ມີນາມສະກຸນບໍ່? ມີ ຊໍ ຊໍສັງ ຊໍສູງ ໄປ ເອົ້າ ກິນກໍໃຫ້ເພິ່ນກິນພຸ້ນຕົວະ ຍາກອີ່ຫຍັງກັນນະ. ເມືອກ່ອນ ໂຊກດີ ໂຊກດີ ສະບາຍດີ ເມືອ ໄປຫາຮັບລູກກ່ອນ ຢ້ານລູກໂຮງຮຽນ ລູກໂຮງຮຽນນີ້. ໂອ້ ນີ້ຟັງໝໍລຳຈົນຢາກນອນຫວາ? ຮະ? ກໍດີແລ້ວ ກໍເປີດໃຫ້ຟັງ ບໍ່ໄດ້ເສຍເງິນເສຍຄຳເນາະ ຄ່າໄຟກໍບໍ່ໄດ້ເສຍ ມີຄົນເປີດໃຫ້ຟັງ ມັນດີເລີຍນະ. ດຽວມາເປີດໃຫ້ຟັງ ເພາະວ່າງຽບ ເພາະວ່າ ດີແລ້ວ ດີແລ້ວ ໃຫ້ລູກຫຼານມາຫາຫັ້ນ ລູກຫຼານບໍ່ມາ ເພາະວ່າ ໂອ້ຍ ຄືບໍ່ມາພວກນີ້ ເພາະວ່າ ແຕ່ພວກນີ້ບໍ່ ໄອ້ພອນຊິບໍ່ມາບໍ່? ສົງການນີ້ວ່າຊິມາ. ບັກພອນມັນກໍເມຍວ່າຈັ່ງໃດລະ. ຈະໄດ້ກົດໄລກົດແຊ ຄຳວ່າສະບາຍດີ.